ເອົ້າເນາະ ພີ່ນ້ອງເອີຍ ເປີດຄລິບມາກະຖອນຫາຍໃຈໃຫຍ່ເລີຍເນາະ ກະຄືມີເລື່ອງກຸ້ມໃຈໜ້ອຍໜຶ່ງເນາະ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີເນາະ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກເຊັ່ນເກົ່າເຊັ່ນເຄີຍເນາະ. ຫຼັງຈາກທີ່ບໍ່ໄດ້ລົງຄລິບ ຫ່າງຫາຍຈາກການລົງຄລິບກະປະມານ 2 ອາທິດເນາະ ພີ່ນ້ອງເອີຍ ບໍ່ໄດ້ອັບຄລິບ ບໍ່ໄດ້ອັບຮູບອີ່ຫຍັງເລີຍເນາະ ເນື່ອງຈາກວ່າບ່າວຈິດກະຕິດວຽກຕິດງານເນາະ ມາເຮັດງານຢູ່ທີ່ຝັ່ງໄທຕອນນີ້ກະປະມານເກືອບເດືອນເນາະ. ວັນທີ 15 16 ນີ້ກະເດືອນໜຶ່ງພໍດີເນາະ ພີ່ນ້ອງເອີຍ. ເອົ້າ ບ່າວຈິດກະເຂົ້າງານກະຕັ້ງແຕ່ເຊົ້າໆເນາະ ປະມານ 7 ໂມງເຄິ່ງ ໄປຕຽມເຄື່ອງຕຽມຂອງຂາຍ ແລ້ວກະເລີກງານປະມານ 3 ທຸ່ມເນາະ ກະບໍ່ໄດ້ມີເວລາຖ່າຍຄລິບເລີຍເນາະ ພີ່ນ້ອງເອີຍ. ມື້ນີ້ບ່າວຈິດກະຢຸດງານເນາະ ເປັນມື້ທີ່ບ່າວຈິດໄດ້ພັກຜ່ອນໜຶ່ງວັນເນາະ ຫຼັງຈາກທີ່ສູ້ວຽກສູ້ງານມາເກືອບເດືອນເນາະ ພີ່ນ້ອງເອີຍ. ຂໍພັກຜ່ອນເອົາແຮງກ່ອນຈັກມື້ໜຶ່ງເນາະ. ຕົ້ນຄລິບບ່າວຈິດກະຖອນຫາຍໃຈເນາະ ພີ່ນ້ອງເອີຍ ເນື່ອງຈາກວ່າມີເລື່ອງໃຫ້ກຸ້ມໃຈ ມີເລື່ອງໃຫ້ຄຽດໜ້ອຍໜຶ່ງເນາະ ກະຄືເລື່ອງຢູທູບເນາະ ສິ່ງທີ່ບ່າວຈິດເຮັດ ຕັ້ງໃຈເຮັດເນາະ ສິ່ງທີ່ບ່າວຈິດຕັ້ງໃຈເຮັດ ສິ່ງທີ່ບ່າວຈິດພະຍາຍາມມາປະມານ 2 ປີເນາະ ຕອນນີ້ຮູ້ສຶກວ່າມັນຄືຊິໄປຕໍ່ບໍ່ໄດ້ແລ້ວເນາະ ພີ່ນ້ອງເອີຍ. ບ່າວຈິດກະເຫັນຫຼາຍຄົນເນາະ ເຫັນຫຼາຍຄົນທີ່ມີບັນຫາເລື່ອງຢູທູບ ເລື່ອງການສ້າງລາຍໄດ້ຂອງຢູທູບເນາະ ກະຄືບ່າວຈິດກະໄດ້ເຫັນທາງຂອງບ່າວຕຽງເນາະ ທີ່ເພິ່ນໄດ້ຖືກປິດການສ້າງລາຍໄດ້ ແລ້ວກະບ່າວລີ ແລ້ວກະຢູທູບເບີລາວອີກຫຼາຍໆຄົນເນາະ ທີ່ບ່າວຈິດເຫັນກະຄືມີອາການຄ້າຍໆດຽວກັນເນາະ. ບ່າວຈິດເຫັນແບບນັ້ນແລ້ວກະບໍ່ຄິດວ່າຊິມາພົບມາພໍ້ ບໍ່ຄິດວ່າຊິເກີດກັບຕົວເອງເນາະ ພີ່ນ້ອງເອີຍ. ມັນເກີດຈາກສາເຫດອີ່ຫຍັງກະບໍ່ຮູ້ເນາະ ນີ້ ມັນເກີດສາເຫດອີ່ຫຍັງກະບໍ່ຮູ້ ດຽວບ່າວຈິດຊິໃຫ້ເບິ່ງເນາະ ວ່າມັນເປັນອີ່ຫຍັງ. ບ່າວຈິດກະບໍ່ເຄີຍພົບບໍ່ເຄີຍພໍ້ເນາະ ອັນບັນຫາແນວນີ້. ຄົນທີ່ເຮັດຢູທູບເຂົາຊິຮູ້ດີເນາະ ເລື່ອງກົດຂອງຢູທູບນີ້ ກະຄືຍົກຕົວຢ່າງທາງບ່າວຕຽງ ເພິ່ນມີປະສົບການຫຼາຍເນາະ ເຮັດຢູທູບມາກະ 4-5 ປີເນາະ ພີ່ນ້ອງເອີຍ. ເພິ່ນກະຕ້ອງຮູ້ກົດຂອງຢູທູບຢູ່ແລ້ວເນາະ ວ່າມັນເປັນຈັ່ງໃດ. ກົດຂອງຢູທູບຕາມທີ່ບ່າວຈິດໄດ້ສຶກສາມາເບື້ອງຕົ້ນເນາະ ກະຄືບໍ່ໃຫ້ໂພສຮູບໂປ້ເປືອຍ ຮູບອັນເດັກນ້ອຍໂປ້ເປືອຍເນາະ ແລ້ວກະອີ່ຫຍັງລະ ບໍ່ໃຫ້ອັນໂພສອາວຸດອີ່ຫຍັງນານາເນາະ ບໍ່ວ່າຈະເປັນມີດພ້າອີ່ຫຍັງກະແລ້ວແຕ່ ບໍ່ໃຫ້ໂພສເນາະ ພີ່ນ້ອງເອີຍ ໂປ້ເປືອຍ ແລ້ວກະຄວາມຮຸນແຮງອີ່ຫຍັງຕ່າງໆນີ້ແຫຼະເນາະ. ຄົນທີ່ເຮັດຢູທູບ ເຮົາຊິຮູ້ກົດອັນນີ້ດີເນາະ ເຮົາກະຕ້ອງລະເວັ້ນ. ກະຄືທາງບ່າວຕຽງນີ້ ເພິ່ນມີປະສົບການຫຼາຍແລ້ວເນາະ ກະຍັງບໍ່ລອດເນາະ ພີ່ນ້ອງເອີຍເນາະ ກະໄດ້ຖືກປິດການສ້າງລາຍໄດ້ໄປເປັນທີ່ຮຽບຮ້ອຍ. ແລ້ວກະບ່າວລີເນາະ ບ່າວລີອັນສາຍບຸນ ເພິ່ນກະໄດ້ຖືກປິດເປັນທີ່ຮຽບຮ້ອຍຄືກັນເນາະ. ບ່າວຈິດກະບໍ່ຄິດວ່າຊິມາພົບກັບຕົວເອງເນາະ ກະຄືເດືອນທີ່ແລ້ວເນາະ ເດືອນທີ່ແລ້ວບ່າວຈິດກະໄດ້ອັບຄລິບລົງຄລິບກະປົກກະຕິ ອັນຮູບຕົວ S ອັນຮູບດອນລານະ ຮູບເງິນມັນກະຂຶ້ນປົກກະຕິເນາະ ພີ່ນ້ອງເອີຍ ຂຶ້ນຮູບສີຂຽວປົກກະຕິ. ແຕ່ວ່າມາເດືອນນີ້ ບໍ່ຮູ້ວ່າຢູທູບອັນອັບເດດໃໝ່ຫຼືບໍ່ເນາະ ຫຼືວ່າບ່າວຈິດບໍ່ໄດ້ລົງຄລິບຕໍ່ເນື່ອງບໍ່ ເພິ່ນກະເລີຍປິດການສ້າງລາຍໄດ້ຂອງເຮົາເນາະ. ດຽວບ່າວຈິດຊິໃຫ້ເບິ່ງເນາະວ່າອາການມັນເປັນແນວໃດ. ດຽວຊິພາມາເບິ່ງຫຼັງບ້ານເນາະ ພີ່ນ້ອງເອີຍ ຫຼັງບ້ານຂອງຢູທູບນີ້ເນາະ ຜູ້ຕິດຕາມຂອງບ່າວຈິດ 30,310 ຄົນເນາະ. ໂອ້ ເພື່ອຊິສ້າງມາໄດ້ເນາະ ພີ່ນ້ອງ ເພື່ອຊິມີຜູ້ຕິດຕາມ 1000 10,000 ເນາະ. ຕອນນີ້ບ່າວຈິດໄດ້ເຮັດຢູທູບມາ 2 ປີ ມີຜູ້ຕິດຕາມ 30,000 ກະຖືວ່າບໍ່ທຳມະດາເນາະ ກະຖືວ່າໂອເຄສຳລັບຜູ້ຕິດຕາມສ່ຳນີ້ ເພາະວ່າເຮົາກະບໍ່ແມ່ນຄົນເດັ່ນຄົນດັງອີ່ຫຍັງເນາະ ກະຖ່າຍຄລິບທົ່ວໄປນີ້ແຫຼະເນາະ ພີ່ນ້ອງເອີຍເນາະ. ຕອນຢູ່ບ້ານກະຖ່າຍຄລິບ ອັນຊ່ອຍເຫຼືອແດ່ເລັກໆນ້ອຍໆ ຕາມງົບເຮົາມີເນາະ ແບ່ງປັນນ້ຳຈິດນ້ຳໃຈ ອັນເດີນຕາມທາງຂອງບ່າວຕຽງຫັ້ນແຫຼະເນາະ ພີ່ນ້ອງເອີຍນະ. ເຫັນເພິ່ນເປັນໄອດອລ ເຮົາກະເຮັດຢູທູບເນາະ ມີເພິ່ນເປັນໄອດອລ ເຮົາກະເຮັດຢູທູບ ເຮັດຕາມເພິ່ນເນາະ. ຫຼັງຈາກທີ່ເຮັດມາ ມາພໍ້ວ່າຊີ້ ຈິດກະບໍ່ຈັກເຮັດຈັ່ງໃດເລີຍເນາະ ພີ່ນ້ອງເອີຍເນາະ. ນອກຈາກສ້າງຊ່ອງຢູທູບໃໝ່ເນາະ ສ້າງໃໝ່ມັນກະບໍ່ແມ່ນເລື່ອງງ່າຍເລີຍເນາະ ເພາະວ່າເຮົາກະບໍ່ແມ່ນຄົນດັງນະ. ຄົນເບິ່ງກະປະມານຫຼັກພັນເນາະ ຄົນເບິ່ງໃນຊ່ອງເກົ່ານີ້ກະຫຼັກພັນ. ຕອນນີ້ບ່າວຈິດກະໄດ້ສ້າງຢູທູບຊ່ອງໃໝ່ເນາະ ຊື່ວ່າຊ່ອງບ່າວຈິດບ້ານໂຄກ V2 ເນາະ ພີ່ນ້ອງເອີຍ. ບໍ່ຈັກວ່າຊິຕັ້ງແນວໃດເນາະ ກະເອົາຊື່ເກົ່ານີ້ແຫຼະເນາະ ແຕ່ເປັນເວີຊັນ 2 ເນາະ ພີ່ນ້ອງເອີຍ ເປັນຊ່ອງໃໝ່. ມາໃຫ້ເບິ່ງນຳກັນນີ້ເນາະ ຜູ້ຕິດຕາມ 30,000 ອາການມັນເປັນແບບນີ້ເນາະ. ຖ້າວ່າຜູ້ໃດທີ່ມີຄວາມຮູ້ເລື່ອງນີ້ກະແນະນຳມາແດ່ເນາະວ່າຄວນແກ້ໄຂແນວໃດ ພີ່ນ້ອງເອີຍ. ນີ້ຮູບ ດຽວບ່າວຈິດຊິໃຫ້ເບິ່ງກໍແລ້ວກັນເນາະ ຂຶ້ນໃຫ້ເບິ່ງນີ້ ມັນບໍ່ຂຶ້ນຮູບເງິນເນາະ. ປົກກະຕິແລ້ວມັນຊິມີຮູບເງິນໂຕສີຂຽວ ມາເບິ່ງບັດນີ້ບໍ່ມີເນາະ ພີ່ນ້ອງເອີຍ ມີແຕ່ຮູບໂລກເນາະ. ປົກກະຕິມັນຊິມີຮູບໂລກ ຮູບຄອມເມັນ ຮູບເງິນເນາະ ຂຶ້ນເປັນເງິນໂຕ S ດອນລາ. ມາດຽວນີ້ມີແຕ່ຮູບໂລກ ຮູບໂລກກໍຄືອັນໂພສສາທາລະນະເນາະ ພີ່ນ້ອງເອີຍ. ແລ້ວກະຍອດຄົນເບິ່ງ ແລ້ວກະມີແຕ່ອັນຄອມເມັນສ່ຳນີ້ເນາະ. ມັນເກີດຈາກສາເຫດຫຍັງ ເພິ່ງມາເປັນເດືອນນີ້ເນາະ ພີ່ນ້ອງເອີຍ. ເປັນນຳບ່າວຈິດບໍ່ໄດ້ໂພສຄລິບຕໍ່ເນື່ອງບໍ່ ຫຼືວ່າຈັ່ງໃດ ຫຼືວ່າຢູທູບອັບເດດໃໝ່ເນາະ ອັນນີ້ກະບໍ່ແນ່ໃຈ ບ່າວຈິດກະບໍ່ຮູ້ວ່າຊິແກ້ໄຂຈັ່ງໃດເນາະ. ນີ້ຫາຍເບິດເລີຍເນາະ ຫາຍເບິດເລີຍ. ບ່າວຈິດກະເຫັນຫຼາຍຄົນຢູ່ ເຫັນຫຼາຍຄົນທີ່ມີອາການແບບນີ້ເນາະ ມີອາການເງິນບໍ່ຂຶ້ນເນາະ. ເບິດກັນຄວາມຫວັງຂອງບ່າວຈິດເນາະ. ແຕ່ລະເດືອນຖາມວ່າບ່າວຈິດໄດ້ຫຼາຍບໍ່ ມັນກະບໍ່ໄດ້ຫຼາຍເນາະ ພີ່ນ້ອງເອີຍ. ດຽວຊິໃຫ້ເບິ່ງຍອດເງິນເນາະ ແຕ່ວ່າມັນກະພໍໄດ້ໃຊ້ໄດ້ສອຍເນາະ. ຍອດເງິນໃນແຕ່ລະເດືອນກະບໍ່ຫຼາຍເນາະ. ນີ້ເດືອນລ່າສຸດກະ 2 ເດືອນເນາະ 2 ເດືອນອັນນີ້ຊິໄດ້ 171 ຫຼຽນນະ ພີ່ນ້ອງເອີຍ. ເດືອນເມສາກະໄດ້ 112 ຫຼຽນ ປະມານ 3,000 ກວ່າບາດ. ມັນກະໄດ້ຕື່ມກັນເນາະ ໄດ້ບໍ່ຫຼາຍກະໄດ້ພໍໄດ້ໃຊ້ໄດ້ສອຍໄດ້ຕື່ມກັນ. ແລ້ວກະເດືອນອີ່ຫຍັງນີ້ ເດືອນກຸມພາກະໄດ້ 171 ຫຼຽນນະ. ມັນກະໄດ້ປະມານນີ້ແຫຼະແຕ່ລະເດືອນເນາະ ພີ່ນ້ອງເອີຍ. ບາງທີກະ 2 ເດືອນຊິໄດ້ 100 ຫຼຽນເນາະ ມັນຕ້ອງຕັດຍອດ 100 ຫຼຽນເຮົາຈັ່ງໄດ້ເງິນນະ ພີ່ນ້ອງເອີຍ. ບາງທີກະໄດ້ເດືອນໜຶ່ງ 100 ຫຼຽນ 2 ເດືອນ 100 ຫຼຽນເນາະ. ມັນກະເນື່ອງຈາກວ່າເຮົາກະບໍ່ແມ່ນຄົນດັງ ຄົນເບິ່ງກະບໍ່ຫຼາຍເນາະ ແຕ່ມັນກະພໍໄດ້ຕື່ມກັນເນາະ ພີ່ນ້ອງເອີຍ. ເບິດກັນເລີຍບາດນີ້ ບ່າວຈິດກະບໍ່ຈັກຄວາມຊິເຮັດ ບໍ່ຈັກຄວາມຊິແກ້ໄຂເນາະ. ນີ້ເປັນແບບຊີ້ເນາະ ພີ່ນ້ອງ ເວົ້າບໍ່ຢາກອອກແລ້ວບາດນີ້ເນາະ. ຖ້າວ່າເຮົາລົງຄລິບຕໍ່ໄປນີ້ ເຮົາຊິໄດ້ເງິນຢູ່ບໍ່ເນາະ ຫຼືວ່າເຮົາຄວນສ້າງຊ່ອງໃໝ່ເພື່ອຄວາມແນ່ໃຈ? ບ່າວຈິດກໍບໍ່ແນ່ໃຈວ່າເຮົາລົງໄປນີ້ຊິໄດ້ເງິນຄືເກົ່າຢູ່ບໍ່ເນາະ ເພາະວ່າມັນບໍ່ຂຶ້ນຮູບເງິນ ມັນບໍ່ໂຊຮູບເງິນເນາະ. ບ່າວຈິດກໍບໍ່ຈັກຄວາມຊິເຮັດເລີຍເນາະ ພີ່ນ້ອງເອີຍ. ມື້ນີ້ກະຢຸດງານເນາະ ມາວ່າຊິຖ່າຍຄລິບລົງເນາະ ມາເບິ່ງ ມັນເປັນຫຼາຍມື້ແລ້ວເນາະ ບ່າວຈິດກະຄິດວ່າມັນອັບເດດບໍ່ເນາະ ຄິດວ່າຢູທູບອັບເດດບໍ່ ແຕ່ວ່າກະເຫັນຫຼາຍຄົນເນາະ ເຫັນຫຼາຍຄົນຫຼາຍຊ່ອງ ບໍ່ວ່າຈະເປັນບ່າວຕຽງ ບ່າວລີ ແລ້ວກະອີ່ຫຍັງ ຊ່ອງ ຢູທູບເບີລາວຫຼາຍຄົນກໍເປັນແບບຊີ້ເນາະ ມັນບໍ່ຂຶ້ນຮູບຫຼຽນ. ຖ້າວ່າຜູ້ໃດຮູ້ກໍແນະນຳມາແດ່ເດີເນາະ ວ່າຖ້າວ່າບ່າວຈິດລົງຄລິບຕໍ່ນີ້ຊິໄດ້ເງິນຫຼືບໍ່ເນາະ. ແຕ່ບ່າວຈິດກະຍັງບໍ່ຍອມແພ້ດອກເນາະພີ່ນ້ອງເອີຍ ສິ່ງທີ່ເຮົາມັກເນາະ ການເປັນຄຣີເອເຕີ ການຖ່າຍຄລິບນີ້ກະເປັນສິ່ງທີ່ບ່າວຈິດມັກມາຕັ້ງແຕ່ນ້ອຍໆແລ້ວເນາະ. ຕົວຈິງກະເປັນຄົນຂີ້ອາຍເນາະ ແຕ່ວ່າຢາກຖ່າຍຄລິບພີ່ນ້ອງເອີຍ ຢູ່ໜ້າກ້ອງນີ້ເຮົາກະເວົ້າໄດ້ເນາະ ແຕ່ວ່າຫຼັງກ້ອງກະຢາກອາຍໆແດ່ນະ. FC ມາຫາມື້ນັ້ນກະຢາກອາຍແດ່ເນາະພີ່ນ້ອງເອີຍ ເພິ່ນມາທັກຢູ່ບ່ອນເຮັດງານນີ້ເນາະ. ຖ້າວ່າມື້ໃດຢຸດເພິ່ນຊິເອົາພັດລົມມາໃຫ້ ເພິ່ນວ່າເນາະພີ່ນ້ອງເອີຍ. ມື້ນີ້ຢຸດກະຍັງບໍ່ໄດ້ບອກເພິ່ນເນາະ. ກະປະມານນີ້ເນາະພີ່ນ້ອງເອີຍ ສິ່ງທີ່ບ່າວຈິດພະຍາຍາມມາ 2 ກວ່າປີເນາະ 2 ປີກວ່າ ພະຍາຍາມມາຖ່າຍຄລິບສູ້ຊົນມາເນາະ ກະຄືຊິຈົບສ່ຳນີ້ສຳລັບຊ່ອງເກົ່າເນາະ. ບ່າວຈິດກະສູ້ໃໝ່ ສ້າງຊ່ອງໃໝ່ເປັນທີ່ຮຽບຮ້ອຍເນາະພີ່ນ້ອງເອີຍ. ຈັ່ງໃດກໍຝາກໄປຕິດຕາມ ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ. ກະຖ່າຍຄລິບນີ້ແຫຼະ ຖ່າຍຄລິບທົ່ວໄປເນາະ ຖ່າຍຄລິບຊີວິດປະຈຳວັນ ການມາເຮັດງານຝັ່ງໄທເຮົາກະຖ່າຍນີ້ແຫຼະ ຢູ່ຫ້ອງຢູ່ຫຍັງນີ້ແຫຼະເນາະ ບໍ່ໄດ້ໄປທາງໃດດອກ ເນື່ອງຈາກວ່າເຮັດງານ ມື້ວັນຢຸດພຸ້ນແຫຼະ ຊິໄດ້ໄປຫາເລາະຫາທ່ຽວແດ່. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກເຂົ້າໄປກົດຕິດຕາມແດ່ເນາະ ຊ່ອງນີ້ພີ່ນ້ອງເອີຍ. ກະປະມານນີ້ເນາະ ສຳລັບຄລິບວິດີໂອນີ້ ບ່າວຈິດກໍຊິໄດ້ຂໍຕົວໄປຖ່າຍຄລິບອັບລົງຊ່ອງໃໝ່ກ່ອນເນາະ ເພື່ອວ່າ FC ຊິໄດ້ໄປກົດຕິດຕາມໄດ້ນັ້ນເອງເນາະພີ່ນ້ອງເອີຍ. ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສຳບາຍດີເດີເນາະ. ຖ້າວ່າຜູ້ໃດຮູ້ວິທີແກ້ໄຂກໍອິນບັອກມາແດ່ເນາະພີ່ນ້ອງເອີຍ. ຜູ້ໃດເປັນອາການດຽວຄືກັນເນາະ ກະຄອມເມັນມາໄດ້ພີ່ນ້ອງເອີຍ. ມີວິທີແກ້ໄຂຈັ່ງໃດກະມາແຊບອກຕໍ່ກັນໄດ້ເນາະ. ຄລິບນີ້ກະໄປກ່ອນເດີພີ່ນ້ອງ ບາຍບາຍ. ເມື່ອຍເລີຍ.